ເຕັມຊຸດເລີຍ. ຄັກອີ່ຫຼີອັນນີ້ເນາະ. ໄປຂຶ້ນລົດພີ່ນ້ອງ ເດີນທາງ. ໄປໆ ເດີນທາງໄປດອງນ້ອງດາ ທ່ານຜູ້ຊົມເອີຍ ທາງເມືອງນອງພຸ້ນແຫຼະ. ຜູ້ສາວຂາຍເຄື່ອງ ສາວເຊໂປນ ທ່ານຜູ້ຊົມ. ໃຊ່ບໍ່? ຜູ້ສາວບໍ່ ຫຼືເມຍ? ຜູ້ສາວບໍ່ ຫຼືເມຍເຂົາ? ເດີນທາງໄປບ້ານນ້ອງດາ ທ່ານຜູ້ຊົມ. ໂອ້ຍ ສະບາຍດີ. ໂດຍ ໂດຍ ໂດຍ. ເອົາ ທາງແມ່ລິນເພິ່ນເອົາຜ້າຫົ່ມໃຫ້. ເຮືອນຫຼັງນີ້ນະ ຢູ່ກັນຈັກຄົນຢູ່ບໍ່ຍາຍ? ເຮືອນຫຼັງນີ້ແຫຼະ ເຮົາມາແລ້ວ. ລົດຕິດໆເລີຍບັດນີ້ພີ່ນ້ອງເອີຍ. ບໍ່ຮູ້ວ່າທີມງານໃດແດ່ມາມື້ນີ້ ຫຼາຍ ຄືຊິຫຼາຍຄົນຢູ່ພີ່ນ້ອງເອີຍ. ມາຈາກເມືອງເຊໂປນ ມາຈາກຕ່າງປະເທດແດ່. ຖ້າຮັບຊົມນຳກັນ ມີໃຜແດ່ມາພີ່ນ້ອງເອີຍ. ຂ້າມຂົວຂ້າມຫ້ວຍ ຂົວຈົມ ຂົວຈົມ ຂົວຈົມເນາະ. ໄດ້ນີ້ ຂົວຈົມໄດ້. ກັບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຄລິບນີ້ມາໄປງານດອງເດີທ່ານຜູ້ຊົມ. ເດີນທາງໄປງານດອງນ້ອງດາທາງເມືອງນອງທ່ານຜູ້ຊົມເອີຍເນາະ. ມາກັບບ່າວໃຈ ແລະກະບ່າວສາວລີພີ່ນ້ອງເອີຍ. ກະທີມງານຫຼາຍຄົນຢູ່ ໄປນຳກັນເນາະພີ່ນ້ອງ. ບ່າວບິລລີອາດຈະໄປທາງຫຼັງເນາະ. ຕອນນີ້ຍັງລໍຖ້າບ່າວສາວລີເພິ່ນຍັງກຽມເຄື່ອງຢູ່ໃນເຮືອນເພິ່ນພີ່ນ້ອງ. ຕອນນີ້ທາງຫຼັງບ່າວທິດນີ້ເນາະ. ຕອນນີ້ກະບ່າວໃຈຢູ່ທາງຫຼັງກຳລັງກຽມເຄື່ອງຄືກັນພີ່ນ້ອງເອີຍ. ມາແວ່ເອົາບ່າວສາວລີ. ຝົນກະຕົກຊ່ວງນີ້ ປ້າ ໄປຈັກຊິເປັນຈັ່ງໃດເດີນທາງໄປພີ່ນ້ອງເອີຍ. ນີ້ ບ່າວໃຈກະກຳລັງກຽມເຄື່ອງ. ກຽມເຄື່ອງບໍ່? ຮະ? ກຽມເຄື່ອງ. ນີ້ພີ່ນ້ອງເອີຍ ສະບາຍດີພີ່ນ້ອງ. ຈັກຊິເປັນຈັ່ງໃດເດີນທາງໄປເນາະ ຝົນຕົກນີ້ ມື່ນບໍ່ຈັກພີ່ນ້ອງເອີຍ. ທາງ ຄືຊິຍາກ ທາງ ໄປຕອນຍັງບໍ່ທັນມືດນີ້ນະ. ທາງແດງ ມັນອັນຕະລາຍ. ໂດຍ ຮະ ຖ້າລຸ້ນຮັບກັນນຳກັນພີ່ນ້ອງ ລຸ້ນຊົມຮັບຊົມນຳກັນເດີທ່ານຜູ້ຊົມ. ຈັກໜ້ອຍອາດຈະເບິ່ງນຳກັນວ່າເສັ້ນທາງໄປເປັນຈັ່ງໃດເນາະ ເພາະວ່າຝົນຕົກອອກໄປທາງເມືອງນອງກະເປັນທາງແດງຫັ້ນນະທ່ານຜູ້ຊົມເອີຍເນາະ. ເປັນທາງແດງກະອາດຈະໄປບໍ່ໄດ້ ເພາະວ່າລົດມັນມື່ນຫັ້ນນະພີ່ນ້ອງເອີຍ. ລົດບ່າວໃຈເພິ່ນໜ້າຈະບໍ່ມີໂຟວິນພີ່ນ້ອງ. ຄັນມີໂຟວິນສະບາຍເລີຍພີ່ນ້ອງເອີຍເນາະ. ດຽວລໍລຸ້ນ ລໍຮັບຊົມນຳກັນພີ່ນ້ອງ. ດອງນ້ອງດາເນາະ ເວົ້າອີກເທື່ອພີ່ນ້ອງເອີຍ. ດອງນ້ອງດາ ນ້ອງບ່າວຮຽງ ບ່າວຮຽງ Channel ພີ່ນ້ອງເອີຍ. ທາງຢູທູບເບີທາງເມືອງນອງທ່ານຜູ້ຊົມເອີຍ. ຕອນນີ້ກຳລັງລໍຖ້າບ່າວສາວລີເພິ່ນ ເພິ່ນກຳລັງກຽມເຄື່ອງໃຫ້ທ່ານຜູ້ຊົມ. ນີ້ກຳລັງຍ່າງມາຢູ່ເນາະ. ສາວລີກະເຕັມຊຸດເລີຍ ບ່າວສາວລີກະຍັງລໍຖ້າຢູ່ເຮືອນເພິ່ນ. ນີ້ມາແລ້ວພີ່ນ້ອງເອີຍ ໄປງານດອງ. ສະບາຍດີ. ເຈົ້າ ໄປສະບາຍ. ຫຼັງນຳປະແນວ. ໂທຫາບ່າວສາວລີບໍ່ໄດ້ທ່ານຜູ້ຊົມເອີຍ ຈົນໄດ້ມາຫາຢູ່ເຮືອນເລີຍ. ດຽວລໍລຸ້ນລໍຮັບຊົມນຳກັນເດີທ່ານຜູ້ຊົມ ທາງເມືອງນອງພຸ້ນແຫຼະ. ບັດນີ້ເດີນທາງໄປທາງພຸ້ນແຫຼະ ໄກເຕີບເດ້ ເພື່ອຊິຮອດ. ຢູ່ພຸ້ນນີ້ສັນຍານເນັດບໍ່ແຮງເດ້ຢູ່ພຸ້ນເນາະ. ບໍ່ມີເລີຍເດ້ ບໍ່ມີເລີຍເດ້ພີ່ນ້ອງເອີຍ. ໄປໆ ດຽວຊິຖ່າຍຄລິບງານດອງຕ່າງຫາກ ແລ້ວຊິຖ່າຍຄລິບການເດີນທາງອີກຕ່າງຫາກເດີທ່ານຜູ້ຊົມ. ຮັບຊົມທຳມະຊາດເມືອງນອງນຳກັນຕອນຂັນໄປເນາະພີ່ນ້ອງ. ສາວລີບ້ານນາ ທ່ານຜູ້ຊົມ ນີ້ບ່າວໃຈເພິ່ນກໍຖ່າຍຄລິບນຳເດ້. ໂອ້ ຊິບໍ່ມື່ນແທ້ບໍ່ເນາະ ຝົນຕົກນີ້. ມັນກໍກິນເຮົາຂາດແລ້ວ. ອໍ ຫຼໍ່ອີ່ຫຼີເຮີ້ຍ ເຮົາຍັງເດັກນີ້ຍັງ ເບິ່ງສະພາບເຮົາກັບມັນເຮີ້ຍ ເບິ່ງນະ ກິນເຮົາຂາດເນາະ. ເຕັມຊຸດເລີຍ ຄັກອີ່ຫຼີອັນນີ້ເນາະ. ໄປຂຶ້ນລົດພີ່ນ້ອງ ເດີນທາງ. ໄປໆ ເດີນທາງໄປດອງນ້ອງດາ ທ່ານຜູ້ຊົມເອີຍ ທາງເມືອງນອງພຸ້ນແຫຼະ. ຂຶ້ນລົດຮຽບຮ້ອຍແລ້ວ ບ່າວສາວລີ ໄປງານດອງ. ຍັງແຕ່ງຕົວບໍ່ແລ້ວຢູ່ ແຕ່ງມາແຕ່ເຮືອນ. ໂດຍໆ ເດີນທາງທ່ານຜູ້ຊົມເອີຍ ມາປະມານຫ້າຄົນ. ບ່າວໃຈຂັບລົດ ບ່າວໃຈຂັບລົດທ່ານຜູ້ຊົມ. ເດີນທາງຢູ່ ຕາເວັນນີ້ກໍຄືສູງ. ມື້ອື່ນຊິບໍ່ຮ້ອນແທ້ບໍ່ເນາະ ມື້ອື່ນເນາະ. ໂອ້ ອາຍດິນຂຶ້ນແລ້ວ. ວ່າຢູ່ງານດອງຫັ້ນນະ ມື້ອື່ນຫັ້ນນະ. ຖ້າຮັບຊົມນຳກັນ ທ່ານຜູ້ຊົມເອີຍ ລຸ້ນຮັບຊົມນຳກັນ. ສະບາຍດີ ບ່າວໂດ. ເອົາ ບ່າວໂດເພິ່ນກໍໄປພີ່ນ້ອງເອີຍ. ເດີນທາງ ເອົາ ຮັບຊົມນຳກັນຕອນຂຶ້ນພູຂຶ້ນຜາພຸ້ນລະພີ່ນ້ອງເອີຍ. ຕອນຂັ້ນຕອນການເດີນທາງ ຊິຖ່າຍທຳມະຊາດໃຫ້ເບິ່ງເດີທ່ານຜູ້ຊົມ. ມາຮອດມິນິມາດ ມາແວ່ຮ້ານມິນິມາດ ຊື້ເຄື່ອງມາກິນ ເພາະວ່າອອກເຂດຊົນນະບົດບໍ່ມີເຄື່ອງກິນນະທ່ານຜູ້ຊົມເອີຍ. ດຽວໄປຊື້ເຄື່ອງກິນ ຊື້ນ້ຳ ຊື້ຫຍັງ ບ່າວສາລີ? ບໍ່ເສຍບໍ່ມີ. ທ່ານຜູ້ຊົມເອີຍ ເຂົ້າມາຊື້ເຄື່ອງໄດ້ອັນນີ້ນະ ຊິຊື້ໄດ້ຢູ່ບໍ່ ໄຟດັບນີ້? ເອົາໝີ່ນຳກັນ ຢ້ານມີຂອງກິນ ຊື້ໝີ່ນຳ. ມີໄວ້ເຫັນຍັງ. ໂອ້ 5000 ສອງ ສີ່ ຫ້າ. ມີໄດ້ຫໍ່ເທົ່າໃດນີ້? ອັນນີ້ຄືເມົາໝີ່ ບໍ່ ຫໍ່ເທົ່າໃດນີ້? 5000. ອັນນີ້ເດ້? 18. 18 ເອົາ ໄລ່ໃຫ້ເລີຍ. ເຮີ້ຍ ຕົວຈ່າຍໃຫ້ເດີ ມັນມີແຕ່ສາມຢ່າງກ່ອນ. ເທົ່າໃດ ເຈົ້າຂຽນບິນມາກໍໄດ້ ຢ່າລືມ. ໄລ່ແລ້ວຂຽນບິນມາ ຊື້ເຄື່ອງ. ຕົວນີ້ 76000. ຖ່າຍບາໂຄດໄວ້ອີກ. ລໍລຸ້ນ ລໍລຸ້ນ ຜູ້ບ່າວ ແນ່ນອນນີ້ໄດ້ແລ້ວຫວາ? ໄດ້ແລ້ວ. ເປັນສາວຂາຍເຄື່ອງ ສາວເຊໂປນ ທ່ານຜູ້ຊົມ. ໃຊ່ບໍ່? ຜູ້ສາວບໍ່ ຫຼືເມຍ? ຜູ້ສາວບໍ່ ຫຼືເມຍເຂົາ? ບໍ່ ບໍ່ມີຜົວ. ບໍ່ມີຜົວ. ອັນນີ້ໄດ້ມີລະ. ເທົ່າໃດກັນ? ຕອນນີ້ກຳລັງຂຶ້ນພູກະເລິງ ຕອນນີ້ສູງເດ້ພູນີ້ເນາະ. ເຂົາລະເບີດໃໝ່ບໍ່ນີ້? ແມ່ນໆ ມັນໂຄ້ງໂພດ ມັນເຈື່ອນເດ້. ສູງແຮງເລີຍ. ມັນເປັນພູດິນເດ້ພູ. ກຳລັງຂຶ້ນພູເນາະ ທ່ານຜູ້ຊົມເອີຍ. ອັນຕະລາຍ. ພູສູງ ມາເມືອງນອງແມ່ນພູນີ້ແຫຼະສູງກວ່າໝູ່ ໃນການຕອນໄປ. ມັນແລ່ນຂຶ້ນບໍ່ໄດ້ໄວອະ ແລ່ນຂຶ້ນບໍ່ໄດ້ເດ້ ມັນເບິດກຳລັງມັນເດ້. ມັນເນີນຂຶ້ນໄປເລື້ອຍ. ເພງເນາະ. ໃຄແຕ່ເຂົາເຮັດຄັນຕ້ານໄວ້. ກຳລັງຂຶ້ນພູ. ອັນນີ້ມັນເປັນທາງໂຄ້ງທາງໂສ້ງ ຫຼາຍໂຄ້ງ. ສາຍໄຟໜ້າຈະຫັກເດ້ນີ້ເນາະ. ໜ້າຈະບໍ່ໄດ້ດົນເດ້ເນາະ ອັນນີ້. ຕົວ ເບິ່ງທີ່ດິນກໍບໍ່ດົນ. ອັນຕະລາຍເດ້ພູ. ໂອ້ ທາງຈົນໄຫ້ເດ້ນີ້ ເສຍດາຍປ່າເດ້. ມັນໄດ໋ນີ້ ເບິ່ງເດີ ເຫຼັກນີ້ ເຫຼັກກັ້ນນີ້ໝຸ່ນເບິດເລີຍ ເຫັນບໍ່? ເຮົາກໍເກີດອຸບັດຕິເຫດໃໝ່ໆນີ້ໂລດເດ້ນີ້. ອໍ ແຕກເບິດເລີຍ. ອໍ ລົດໝ້ຽງແຮງເລີຍ. ອໍ ໝ້ຽງແຮງເນາະ ເບິ່ງນີ້ໝ້ຽງ ໝ້ຽງແທ້ ໝ້ຽງວ່າ ມັນຊິລອຍເນາະ ຕີນທາງນີ້ເນາະ. ໄປເລີຍ ໂກບລົດເລີຍຕອນໜາວ. ມັນຊິລອຍ ເບິ່ງໂກບລົດແຕກ ເຫັນບໍ່? ໃໝ່ແລ້ວ ເຫັນບໍ່? ເຂົາຈົນຂາດເຄິ່ງເຫຼັກ ເຫັນບໍ່? ໃໝ່ໆ ເຫັນບໍ່? ເຫຼັກນີ້ຈົນຂາດເຄິ່ງ. ດຸໄດ໋ ຢູ່ອັນນີ້ນະ ພູອັນນີ້ນະ ດຸແຮງ. ດຸອີ່ຫຼີອີ່ຫຼໍເດ້ພູນີ້. ຕົວນີ້ກໍແທບ ຄ່ອຍເດ້ ມັນມື່ນນະ ກັບຕົວນັ້ນ. ນີ້ແຫຼະມັນສະບັດນະ ສ່ວນຫຼາຍຄົນຈຶ່ງຕົກຕົວນີ້ນະ. ເຫັນວ່າໜ້ອຍດຽວອັນນີ້ນະ. ມັນຂີ່ໄວຢູ່ເດ້. ເຈີດກາຍ ກັບທາງລຸ່ມ ທາງລຸ່ມຄືກັນເລີຍ ບ່ອນໂຄ້ງລຸ່ມ. ເຮົາແລ່ນ 60 ນີ້ຍັງຢາກຕົກແບບໃດ. ເບຣກມັນບໍ່ຢາກຢູ່ເດ້ ອັນນີ້ເດ້ ມັນສັ່ນເດ້. ສັ່ນເດ້. ສະເລີນເລີຍເດ້. ສະເລີນ. ມັນຢາກສະບັດເລີຍທາງເສັ້ນທາງ ເປັນເສັ້ນທາງອັນຕະລາຍເດ້. ມັນນີ້ຄ່ອຍລົງໄປ. ໄປບໍ່ ຄືອັນນີ້ເຫັນບໍ່ ເບຣກບໍ່ຢູ່ນີ້ ມັນສັ່ນເລີຍນີ້. ມັນນີ້ເລີຍ. ຕົວນີ້ກໍພໍແຮງນີ້ ເຂົາຢູ່ ເຂົາເລັ່ງໄວ ແລ່ນໄວ. ຄ່ອຍໂຄ້ງອັນຕະລາຍ. ມັນລົງມາເດ້. ແມ່ນໝົດແຫຼະ ອັນຫຼັກມາລາຍທີ່ຫັກແຖວນີ້ນະ ແມ່ນໝົດ ເປັນອຸບັດຕິເຫດໝົດເລີຍນີ້ ແຕ່ວ່າລົ້ມຢູ່ແຖວນີ້ ແມ່ນໝົດເລີຍນີ້. ຕອນນີ້ກຳລັງເຂົ້າໃນເມືອງ ຮອດໃນເມືອງແລ້ວ ແຕ່ວ່າເຂົ້າໄປອີກ ຮອດໃກ້ໆຕະຫຼາດມາ ຈົນຄ່ຳແລ້ວພີ່ນ້ອງ ແວ່ຖ່າຍຄລິບນຳທາງນຳຕອນ ພັກທາງໃດມື້ນີ້ພີ່ນ້ອງເອີຍ ເບິ່ງນີ້ແຫຼະ ອັນນີ້ແຫຼະ. ເອົາ ໃຜຢູ່ເມືອງນອງກໍຕິດຕໍ່ມາໄດ້ເດີ ຫາບ່ອນພັກໃຫ້ຜູ້ບ່າວແຖວໆນີ້ນະພີ່ນ້ອງເອີຍ. ຮອດຕົວເມືອງ ເມືອງນອງແລ້ວທ່ານຜູ້ຊົມເອີຍ. ພໍດີແວ່ຊື້ຂອງກິນເນາະ ຊື້ໂຈກ ຊື້ຢາສະຫົວຕ່າງໆນະທ່ານຜູ້ຊົມເອີຍເນາະ. ເອົາ ບ່າວສາລີ ຈະເອົາຫຍັງບາດນີ້? ເອົາແຈ່ວ. ໂອ້ ແຈ່ວ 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 ແຈ່ວຄັບຜົມ. ມາມື້ໜຶ່ງພີ່ນ້ອງເອີຍ ພໍທຸກຄົນເນາະ. ຊອກຊື້ຂອງຢູ່ຂອງກິນກ່ອນເດີທ່ານຜູ້ຊົມເດີເນາະ. ດຽວຮ້ານໃນຕົວເມືອງເລີຍ ຕອນນີ້ຮ້ານກາງເມືອງເລີຍ ເມືອງນອງ ຮ້ານຄ້າ ຮ້ານຍ່ອຍ ຮ້ານນ້ອຍເນາະ ຮ້ານໜຶ່ງພີ່ນ້ອງເອີຍ. ແຕ່ວ່າແຖວເມືອງນອງນີ້ຊິບໍ່ມີອັນມິນິມາດເດ້ ບໍ່ມີມິນິມາດ ບໍ່ມີຮ້ານອັນແບບເຊເວັ່ນ ເຂົາເອີ້ນວ່າພີ່ນ້ອງເນາະ. ກໍຊິເປັນຮ້ານແບບຊີ້ແຫຼະ ລັກສະນະແບບນີ້ ແຕ່ເມືອງນອງ. ແຕ່ວ່າບ້ານນີ້ກໍເປັນເຂດບ້ານທີ່ຫ່າງໄກຈາກແຂວງສະຫວັນນະເຂດ ໄກເຕີບເລີຍ. ເທົ່າໃດນະ? 2000 ເລີຍ. ຈະມີບໍ່ເປັນ 2000 ນີ້? ໂອ້ ມີບໍ່? ບໍ່ມີເລີຍ. ມີບໍ່? ບໍ່ມີຊ້ຳ. ໂອເຄ ເອົາລະ 2000 ກີບພີ່ນ້ອງ ຕົກຢູ່ປະມານ 1 ບາດ 2 ບາດນີ້ແຫຼະ ບໍ່ຮອດຊ້ຳເນາະ. ໂອ້ ນ້ອຍໆນີ້ຂາຍເຄື່ອງເປັນເລີຍພີ່ນ້ອງເອີຍ ຊ່ຳນີ້. ກຳລັງມາຊື້ເຄື່ອງຂອງກິນທີ່ໄປເຂດທາງນອກເນາະທ່ານຜູ້ຊົມເອີຍເນາະ ເພາະວ່າອອກໄປທາງບ້ານກາທຽນນະ ໜ້າຈະບໍ່ມີຂອງຢູ່ຂອງກິນເນາະ ຂອງກິນໜ້າຈະແພງແມ່ນບໍ່? ຢູ່ທາງເຂດທາງນອກ ກໍຕ້ອງມາແວ່ຊື້ຂອງກິນກ່ອນພີ່ນ້ອງເອີຍ ຢ້ານຫິວເຂົ້ານະພີ່ນ້ອງ. ພີ່ນ້ອງເອີຍ ມາເມືອງນອງ ໄປດອງນ້ອງດາ ກະມາພັກຜ່ອນຢູ່ທີ່ໂຮງແຮມເນາະ. ຕອນນີ້ຕອນເຊົ້າກຳລັງຊິເດີນທາງອອກໄປໝູ່ບ້ານກາທຽນ ບ້ານນ້ອງດານະພີ່ນ້ອງເອີຍ ຫຼືວ່າບ້ານບ່າວຮຽງເນາະ. ກຳລັງຊິເດີນທາງໄປພີ່ນ້ອງເອີຍ ດຽວຕິດຕາມຮັບຊົມນຳກັນຢູ່ໃນບ້ານຂອງນ້ອງດາເດີທ່ານຜູ້ຊົມເດີ. ຝາກຕິດຕາມຮັບຊົມນຳກັນທ່ານຜູ້ຊົມເອີຍ. ກຳລັງຊິເດີນທາງທ່ານຜູ້ຊົມເອີຍ ພາກັນກິນໝີ່ກິນໂຈກເນາະ. ພາກັນກຽມເຄື່ອງກຽມຂອງ ກຳລັງຊິເດີນທາງເຂົ້າໝູ່ບ້ານພຸ້ນລະພີ່ນ້ອງເອີຍ. ແບ່ງເຈົ້ານຳໂດສຽງນຳ ໂອ້ໂຫ ລະສຽງເດີນັ້ນແຫຼະ. ຈັກໜ່ອຍພົບກັນຢູ່ທາງໝູ່ບ້ານພຸ້ນລະທ່ານຜູ້ຊົມເອີຍ. ໃກ້ຊິເດີນທາງອອກແລ້ວເນາະ ດຽວຮັບຊົມນຳກັນ ເສັ້ນທາງໄປນຳກັນຕອນເດີນທາງໄປບ້ານນ້ອງດາທ່ານຜູ້ຊົມ. ໂອ້ຍ ສະບາຍດີ. ໂດຍ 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 ເອົາ ມີລົດຄົນໄທ ຢູທູບເບີກັນເນາະ ໄປກ່ອນ. ບ່າວມັນເນາະ ເດີນທາງ ບ່າວມັນເດີນທາງໄປກ່ອນແລ້ວ ແລ່ນກ່ອນແລ້ວພີ່ນ້ອງ. ດຽວພໍ້ກັນ ເຂົ້າໄປເດີນທາງຢູ່ຕອນນີ້. ຈອດຖ່າຍຄລິບບໍ່? ເຈີແລ້ວນີ້ ທີມງານເນາະ ມາຈາກຕ່າງປະເທດເດ້ພີ່ນ້ອງເອີຍ ມາຈາກປະເທດໄທແດ່ ເພິ່ນຊ່ວຍເຫຼືອໄປນຳເລີຍ ທາງແມ່ລິນເພິ່ນເອົາຜ້າຫົ່ມໃຫ້. ແວ່ຊ່ວຍເຫຼືອໄປນຳເນາະ. ຕອນນີ້ກຳລັງມຸ່ງໜ້າໄປງານດອງນ້ອງດາ ນ້ອງບ່າວຮຽງ ມາ ເຄີຍຖ່າຍແລ້ວເຮືອນຫຼັງນີ້ນະ. ຢູ່ກັນຈັກຄົນຢູ່ບໍ່ຍາຍ? ເຮືອນຫຼັງນີ້ແຫຼະ ເຮົາມາແລ້ວ. ລົດຕິດໆເລີຍບັດນີ້ພີ່ນ້ອງເອີຍ ບໍ່ຮູ້ວ່າທີມງານໃດແດ່ມາມື້ນີ້ ຫຼາຍ ຄືຊິຫຼາຍຄົນຢູ່ພີ່ນ້ອງເອີຍ ມາຈາກເມືອງເຊໂປນ ມາຈາກຕ່າງປະເທດແດ່ ຖ້າຮັບຊົມນຳກັນ ມີໃຜແດ່ມາພີ່ນ້ອງເອີຍ. ຂ້າມຂົວຂ້າມຫ້ວຍ ຂົວຈົມ ຂົວຈົມ ຂົວຈົມເນາະ ນີ້ຂົວຈົມເດ້ ຂົວຈົມ ລອຍຢູ່. ແກ້ງລິນນະທ່ານຜູ້ຊົມເອີຍ ມາໝົດປ່າ ຫຼາຍພຸ້ນແລ້ວ ຄ່ອຍແລ້ວ ຮອດແກ້ງລິນແລ້ວ ກຳລັງມຸ່ງໜ້າເຂົ້າໝູ່ບ້ານບາດນີ້ ໄກເຕີບບ້ານບ່າວຮຽງເນາະ ໄກເລີຍພີ່ນ້ອງເອີຍ. ແຕ່ວ່າມາຮອດແກ້ງລິນນີ້ທາງດີຂຶ້ນທ່ານຜູ້ຊົມເອີຍ ເຂົາເຈົ້າກຳລັງປັບປຸງເສັ້ນທາງ ປັບປຸງກໍເຮັດຫຼັກໃຫ້ເດ້ ປັບປຸງເສັ້ນທາງ ແລ້ວຂ້ອຍຈະບໍ່ຢາກແລ່ນກັບໄປເລີຍ ກໍມາມື້ຄືນກໍແລ່ນໄປມາ. ທາງເສັ້ນນີ້ໄປຮູ້ບໍ່? ໄປຮູ້ທາງເສັ້ນນີ້ຮອດໃສ? ລົງໄປນີ້ ສຸດແຖວນີ້ແຫຼະ ແຖວຫຼັກ ສຸດ ສຸດບໍ່? ບໍ່ແມ່ນຕອງ ຕອງພີນ ມັນ ດແລ້ວ ຮອດແລ້ວ ຮອດບ້ານນ້ອງດາ ຮອດບ້ານບ່າວຮຽງແລ້ວທ່ານຜູ້ຊົມ. ງານດອງ ງານດອງ ໂຕສຽງຕູ້ດັງແທ້ບາດນີ້. ຫຼາຍເນາະ ເຫັນເນາະ. ຈະຖ່າຍບໍ່ໄດ້ ເສຍແຕ່ ມັນເອົາໄປຈັກເຫັນແລ້ວ ມັນຈະເລີຍເນາະ ແຕ່ນີ້ເນາະ ເສຍແຕ່ ອອກໝົດເລີຍເນາະ. ສົມມຸດວ່າເຂົານີ້ກໍໄດ້ ເຂົາ ຍັງບໍ່ທັນແຫ່ວັນເສົາພີ່ນ້ອງເອີຍ ເພິ່ນເປີດຕູ້ຖ້າແລ້ວ. ເປັນພັກແໜ້ນໂພດ ໃນເມືອງເຮົາບໍ່ພັກ. ແໜ້ນໂພດ ເຂົາພັກ. ໂອເຄ ໂອເຄ ທ່ານຜູ້ຊົມ ດຽວຈະມາບໍ່ຕິດຖ່າຍເບິ່ງເດີ. ໂອເຄ ທ່ານຜູ້ຊົມ ມາຮອດໝູ່ບ້ານຈະຕຽນແລ້ວຕອນນີ້ທ່ານຜູ້ຊົມເອີຍເນາະ ຮອດເຮືອນຮອດຊານບ່າວຮຽງແລ້ວພີ່ນ້ອງເອີຍ. ມີແຕ່ບ່າວທິດຊິຖ່າຍອີກຄລິບໜຶ່ງຕ່າງຫາກເດີທ່ານຜູ້ຊົມ ເປັນຄລິບທີ່ຣີວິວງານດອງນີ້ກໍແມ່ນເນາະພີ່ນ້ອງ ເປັນຄລິບທີ່ມາງານດອງ ອັນນີ້ເປັນຄລິບການເດີນທາງເນາະພີ່ນ້ອງເນາະ. ດຽວຮັບຊົມໃນລຸ້ນໃນຄລິບຕໍ່ໄປທ່ານຜູ້ຊົມເອີຍ ທ່ານຜູ້ຊົມ ລໍລຸ້ນລໍຮັບຊົມຄລິບຕໍ່ໄປເດີ. ບັດນີ້ການເດີນທາງເຮົາມາຮອດຈຸດໝາຍແລ້ວ ການເດີນທາງເຮົາຮອດບ້ານຈາຕຽນເປັນທີ່ຮຽບຮ້ອຍຕອນນີ້ທ່ານຜູ້ຊົມເອີຍເນາະ. ນີ້ ງານດອງມັນກໍກຳລັງເລີ່ມກຽມ ດຽວບ່າວທິດຊິຖ່າຍຂັ້ນຕອນໃນການວິຖີຊີວິດງານດອງບາດນີ້ພີ່ນ້ອງເອີຍ ລໍລຸ້ນລໍຮັບຊົມນຳກັນບາດນີ້ໃນຄລິບຕໍ່ໄປເນາະທ່ານຜູ້ຊົມ ຊິລົງຄລິບຕໍ່ໆກັນເລີຍທ່ານຜູ້ຊົມເອີຍ. ກະຝາກກົດໄລກົດແຊ ກົດຕິດຕາມ ໃຫ້ກຳລັງໃຈກັນແດ່ເດີທ່ານຜູ້ຊົມເດີ. ຝາກຄອມເມັນກັນບອກແດ່ເດີພີ່ນ້ອງ ເພື່ອໃຫ້ຄລິບເປີດຂາມອງເຫັນເນາະທ່ານຜູ້ຊົມ. ບ່າວທິດກໍຂໍຂອບຄຸນ ຂອບອົກຂອບໃຈຫຼາຍໆເດີ ທ່ານຜູ້ຊົມທີ່ເຂົ້າຮັບຊົມຄລິບບ່າວທິດແຕ່ຕົ້ນຈົນຮອດປັດຈຸບັນເນາະ. ບ່າວທິດຂໍປິດຄລິບສ່ຳນີ້ກ່ອນພີ່ນ້ອງເອີຍ ສະບາຍດີ.